ອັນຊື່ຫຍັງເກາະ? ຊື່ລຸຍ. ຜູ້ນີ້ເດຊື່ຫຍັງ? ຊື່ມິມ. ມິມ ຢູ່ວັງຫຼວງຄືກັນຫວາ? ອໍ ເຄີຍເຫັນແຕ່ອັນນ້ອງລຸຍເພິ່ນມາກິນຕຳ. ເປັນແນວໃດລົດຊາດຕຳມື້ນີ້? ແຊບ. ແຊບເນາະ. ອັນນີ້ແມ່ນ ປາແດກຫຼາຍ ແມ່ນບໍ່? ເພິ່ນວ່າປາແດກເໝັນໆ ຫັ້ນມັນແຊບ ເພິ່ນມັກແນວນັ້ນກໍດີ. ແຕ່ວ່າສ່ວນຫຼາຍຫາກລູກຄ້າບໍ່ມັກ. ເຮົາມັກແບບນີ້ນະ. ແມ່ນບໍ່? ບໍ່ປຸກແຮງນະ. ລົດຊາດແຊບເລີຍກໍ ແມ່ນບໍ່? ປະຈຳເລີຍ. ຄັນອັນໃສ່ຜັກຂະແຍງຍັງແຊບກວ່ານີ້. ນັ່ງກິນຜູ້ດຽວເລີຍ 9 ໂມງລະ. ໜ້າໝົດຢູ່ບໍ່? ຫອມຂະໜາດທຸກຄົນ ຫອມໃບຂີ້ຫູດ ຫອມກະປູ ແລ້ວກະຍັງມາຫອມຂະໜໍອີກ. ຫິວເຂົ້າເລີຍ ເພາະຕອນນີ້ຫິວເຂົ້າຢູ່. ຕອນສຸດທ້າຍທຸກຄົນກໍຄືເອົາຫົວຫອຍກັບປູນາລົງ ແລ້ວກະຍົວະໜ້ອຍໜຶ່ງ ໃຫ້ນ້ຳມັນຊຶມເຂົ້າປູກັບຫອຍເຮົາ ແລ້ວກະຮຽບຮ້ອຍຈ້າ. ຄັກສຸດກິນກາງຄືນ ແຖວຫ້ອງນ້ຳແທ້ໆ. ຕອນນີ້ກຳລັງລວກເຄື່ອງຢູ່ຈ້ະ ມາຕຳເຄື່ອງໄວ້ຖ້າ. ຕຳໝີ່ຂາວກໍຄືຕຳເສັ້ນເລັກເນາະ ຕຳເສັ້ນເລັກ. ຢູ່ນີ້ເຂົາເອີ້ນຕຳໝີ່ຂາວ. ທີເດັດ ໃສ່ນ້ຳປຸງ ນ້ຳປູໃສ່ຫຍ້ານີ້ ຫອມ ແຊບນີ້. ໃສ່ຫຼາຍກໍບໍ່ໄດ້ແຊບເດ້ ໃສ່ແບບໃຫ້ມັນມີລົດຊາດ ໃຫ້ມັນດຳ ແຊບ. ໂອ້ ເປັບຊີແກ້ວເບິດ. ແມ່ນ ຍັງບໍ່ທັນໄດ້ໄປຊື້ນະ. ເອົາອັນອື່ນບໍ່? ເບິ່ງຢູທູບ ໄປເບິ່ງຢູທູບ. ໂອ້ ເສຍດາຍເວີຍ ມື້ນີ້ກໍໄດ້ມາຖາມຊື້ເປັບຊີແກ້ວຫຼາຍໆຄົນ. ວ່າຊິໄປອັນຢືມລົດປິ່ນແກ້ວກໍບໍ່ທັນອອກໄປຢືມນະຈັກເທື່ອ. ຜູ້ນີ້ກໍມັກມາຊື້ຕະຫຼອດເດ້ ລາວມັກຊື້ເປັບຊີນະ. ເປັນນັກຮຽນມາແຕ່ອັນແຂວງອະໄລນະ ທີ່ໄປຖາມລາວນະ. ໂອ້ຍ ຢູ່ນີ້ ຈອດນີ້. 25 ພັນ. ເຈົ້າໃສ່ນ້ຳກ້ອນຫວາ? ຊິໃສ່ນ້ຳກ້ອນຫວາ? ກໍໄດ້. ໂອ້ ຊິໃສ່ໃນຫັ້ນເລີຍຫວາ? ມັນເຕັມຕິ. ໂອ້ ໃສ່ຖົງຢາງເນາະ. ໃສ່ຖົງຢາງ ໄດ້. ຫຼືວ່າຊິເອົາໃສ່ຈອກບໍ່? ຫຼືວ່ານ້ອງເອົາຈອກມາໃສ່ບໍ່? ເປັນໃດນີ້? ໃສ່ນ້ຳກ້ອນທຸກຄົນ. ນ້ຳກ້ອນມັນຊິແຖມໃຫ້ນ້ອງເລີຍ. ເລີຍ 20 ພັນທຸກຄົນ. ຕັກນ້ຳກ້ອນໃຫ້ນ້ອງກ່ອນ. ນີ້ກໍທອນ 25. ຂອບໃຈເດີ. ເອົາໜ້ອຍເດີ. ຂອບໃຈເດີ. ຂອບໃຈຄືກັນ. ອັນນີ້ແມ່ນໝາກນາວ ອັນປ້າເອົາມາໃຫ້ແຕ່ວຽງຈັນເດ້ນີ້ນະ ພໍດີບໍ່ໄດ້ຊື້ເລີຍ. ໝາກນາວດຽວນີ້ກະບໍ່ໄດ້ແພງປານໃດລະ ຊ່ວງໜຶ່ງນະໝາກນາວແພງ. ໃສ່ໝໍ້ແດງກໍຊິດົນໄປໜ້ອຍໜຶ່ງ ບໍ່ຄືເຕົາແກັສນະ. ແກັສນີ້ ຖ້າເຮັດອັນອັດນີ້ກໍຈະຊິຊື້ແກັສມາໃສ່ ເພາະວ່າຢ້ານມັນເສຍ ມັນກໍຕ້ອງລັດເນາະ ຄັນຊິປັ້ນກໍໄດ້. ໜ້າເຕົາຫັ້ນນະ ຄັນຕັ້ງແກັສແທ້ກໍຊິຫາບໍ່ໂດນ. ແລ້ວກໍຊິຖອກເລີຍ. ອັນນີ້ຈະບໍ່ຍວກເດີ ຈະຄົນເອົາ ເພາະວ່າຢ້ານເສັ້ນມັນມຸ່ນ. ດັງບໍ່ໄດ້ ລູກຄ້າຕື່ນ. ບ່ວງຊີນີ້ເສຍໄປແລ້ວ. ໄດ້ ຕຳເສັ້ນເລັກ. ໂອ້ ບໍ່ໄດ້ເປີດແຟລຊເນາະ ຄືຊິມືດເວີຍ. ຕຳເສັ້ນເລັກ ຮ້ານເຮົາກໍຊິມີເປັນອັນ ຮອດດອກລູກຊີ້ນ ໝູຍໍ ຕີນໄກ່ ແລ້ວກະໝຶກເນາະ ຄາງໝຶກ. ປົກກະຕິທີ່ຈະໃສ່ເປັນອັນໝຶກກອບ ແຕ່ວ່າໝຶກກອບເບິດ ກໍເລີຍວ່າໃສ່ຄາງໝຶກໃຫ້ລູກຄ້າແທນ. ແລ້ວກໍເປັນຜັກ ແລ້ວກໍຫົວຫອຍ ປະມານນີ້ເລີຍທຸກຄົນ. ດຽວໄປໃສ່ແຈ່ວກັບ ຕອນນີ້ກໍຕຳໃຫ້ລູກຄ້າແລ້ວເປັນທີ່ຮຽບຮ້ອຍແລ້ວທຸກຄົນ. ຕຳເສັ້ນເລັກນັ້ນເອງເນາະ ຕຳເສັ້ນເລັກໃສ່ນ້ຳປູໜ້ອຍໜຶ່ງ. ຄັນວ່າມີອັນໃດເກາະໜໍ່ ທີ່ຍັງວ່າຢາກຊອກໜໍ່ມາໃສ່ຢູ່ ແຊບເລີຍຄັນມີໜໍ່. ດຽວຊິພາໄປເບິ່ງຜູ້ສາວ ສາວນີ້ມາ ສ່ຳກັບວ່າເປັນອັນຂາປະຈຳເລີຍກໍວ່າໄດ້. ມື້ວານລາວກໍມາ ແລ້ວກໍມາຕະຫຼອດເນາະ ເປັນລຸ້ນນ້ອງ. ດຽວຊິພາໄປອັນສຳພາດລາວເບິ່ງເດີ. ຊິອາຍບໍ່? ຕື່ ວ້າ ບັກໂດກໍນັ່ງເຝົ້າຢູ່ນີ້ ອີປູລະຢູ່ພຸ້ນ ປູ ເຢັງຢູ່ໃນອີພໍ່ພຸ້ນລະຢູ່. ວ້າ ມາສຳພາດສາວລາວ ສາວບ້ານ ຢູ່ບ້ານໃດເກາະ? ວັງຫຼວງ. ບ້ານວັງຫຼວງເນາະ ສາວບ້ານວັງຫຼວງ. ອັນ ຮຽນຈົບ ມ.7 ແລ້ວເດ້ເນາະ. ເອີ ເພິ່ນຫາກະຈົບມື້ວານມື້ຊືນນີ້ເນາະ. ສາວລາວ ສາວ ມ.7 ທຸກຄົນ ແລ້ວກໍເປັນຕາແພງ ຕາແພງ. ອັນ ຄິດວ່າຊິໄປຮຽນຫຍັງຕໍ່? ໜ້າຈະຕຳຫຼວດ. ຕຳຫຼວດ ປ້າ ອັນ ບໍ່ແມ່ນມີແຟນເປັນບ່າວຕຳຫຼວດບໍ່? ເຫັນບໍ່? ບໍ່ ຄັນຊິໄປຮຽນຢູ່ວຽງ ເຮົາກໍຢ້ານຮຽນບໍ່ໄດ້ຫັ້ນນະ. ເອີ ແຕ່ວ່າມັກແທ້ໆແມ່ນຕຳຫຼວດຢູ່ຫວາ? ບາງເທື່ອກໍໄປຮຽນແພດ. ຮຽນແພດ ແນ່ໄວ້ສອງອັນ. ຮຽນຫຍັງກໍຄືເນາະ ໃສ່ຊຸດຕຳຫຼວດກໍງາມ ໃສ່ຊຸດແພດກໍງາມ ຊຸດພະຍາບານກໍງາມເນາະ ເພາະວ່າເພິ່ນກໍຜູ້ງາມເດ້. ຕາແພງນີ້ ອັນ ຊື່ຫຍັງເກາະ? ຊື່ລຸຍ. ເອີ ຜູ້ນີ້ເດຊື່ຫຍັງ? ຊື່ມິມ. ມິມ ຢູ່ວັງຫຼວງຄືກັນຫວາ? ອໍ ເພິ່ນວ່າເຫັນແຕ່ອັນ ນ້ອງລຸຍເພິ່ນມາກິນຕຳ ເປັນແນວໃດລົດຊາດຕຳມື້ນີ້? ແຊບ. ແຊບເນາະ ອັນນີ້ແມ່ນ ປາແດກຫຼາຍ. ແມ່ນບໍ່? ເອີ ເພິ່ນວ່າປາແດກເໝັນໆ ຫັ້ນມັນແຊບ ເອີ ເພິ່ນມັກແນວນັ້ນກໍດີ ແຕ່ວ່າສ່ວນຫຼາຍຫາກລູກຄ້າບໍ່ມັກ. ເຮົາມັກແບບນີ້ນະ. ແມ່ນບໍ່? ບໍ່ປຸກເຮັງນະ. ລົດຊາດແຊບເລີຍກໍ. ແມ່ນບໍ່? ປະຈຳເລີຍ ເຄື່ອງກໍໃສ່ຄົບຫັ້ນນະ ແບບຫຼາຍຢ່າງຫັ້ນນະ. ແມ່ນ ອັນນີ້ ອັນ ມື້ນີ້ກໍຊິມີຫອຍ ມື້ນີ້ ເອີ ໄດ້ຫອຍເດ ມື້ນີ້ໄດ້ຫອຍ ແລ້ວກໍເລີຍວ່າໃສ່ຫອຍໃຫ້ ເປັນບາງມື້ ເພາະວ່າຊອກຍາກໆ ຫອຍກໍໄດ້ ສັ່ງເຂົາເຈົ້າເອົາ ໄດ້ສັ່ງ ຄັນວ່າມື້ໃດເຂົາເຈົ້າບໍ່ໄດ້ໄປເກັບ ຊ່ວງນີ້ຍາມໜາເດ້ເນາະ ເຂົາໄປເກັບໄດ້ອັນຫຼາຍໆນະ ຄືແຕ່ຊ່ວງຜ່ານມາມັນບໍ່ມີຫອຍ ບໍ່ຄ່ອຍມີໂຕຫອຍ ກໍມັກຢູ່ວ່າຫອຍ. ເອີ ໃຜບໍ່ທັນມາລອງນີ້ຕ້ອງມາ ນະ ແຊບແທ້ ກາລັນຕີເນາະ ຈາກສາວລຸຍໆ. ອັນ ລຸຍຈັກປີລະ? 18. 18 ປ້າ ກຳລັງຂຶ້ນສາວ ສະອອນ ສະອອນ ຜູ້ງາມມາແທ້ວ່າ ສາວບ້ານວັງຫຼວງ ຂ້າມອີກສອງບ້ານເນາະ ຈຶ່ງຮອດບ້ານອັນຕິກຢູ່ນີ້ເນາະ ບ້ານຄອນວັດນີ້ນະ ເພາະວ່າກໍຢູ່ໄກຢູ່ເດ້ເນາະ. ແຕ່ວ່າມາສອງຄົນກໍບໍ່ເປັນຫຍັງເນາະ. ຕອນນີ້ ຍາກເດ້. ມາຕອນ ຢາກຕອນໃດມາຕອນນັ້ນແມ່ນບໍ່? ນີ້ ອັນນີ້ເປັນພາສາໄທເຂົາເອີ້ນຕຳເສັ້ນເລັກເນາະ ຕຳໝີ່ຂາວ ຢູ່ພາສາລາວເຂົາເອີ້ນຕຳໝີ່ຂາວ ຈະມີຕີນໄກ່ ຫອຍ ຫົວຫອຍ ແລ້ວກະໝູຍໍ ຮອດດອກ ລູກຊີ້ນເນາະ. ມື້ນີ້ອັນນັ້ນໝຶກກອບເບິດ ກໍເລີຍມາໃສ່ເປັນຄາງໝຶກໃຫ້. ປ່ຽນສະຫຼັບ ສະຫຼັບກັນໃສ່. ເອີ ຍັງວ່າອັນ ຄຳວ່າບໍ່ໃສ່ຮອດດອກ ລູກຊີ້ນ ເອີ ວ່າຊິໃສ່ເປັນອັນ ອີ່ຫຍັງເກາະ ກຸ້ງທຽມ ກັບອັນເຕົ້າຫູ້ປາ ວ່າໂຕເປັນສີ່ຫຼ່ຽມຫັ້ນນະ. ປ່ຽນໃສ່ຄັກເລີຍ. ເນາະ ປ່ຽນ ອັນ ເພາະວ່າບາງຄົນກໍພັດຖາມຮອດດອກ ລູກຊີ້ນ ຄັນບໍ່ໃສ່ນະ ສ່ວນຫຼາຍເຂົາກໍມັກ ກໍເລີຍວ່າ ເອີ ໃສ່ຊະ ຄັນຜູ້ໃດບໍ່ມັກກໍມີແຕ່ສັ່ງບໍ່ໃຫ້ໃສ່ນະ. ມັນມີຫຼາຍຢ່າງນະ ແຊບ. ໃສ່ຫຼາຍຢ່າງປົນກັນ ສັບປ່ຽນກັນໄປເນາະ. ດຽວເພິ່ນເຂີນນະ ເພິ່ນບໍ່ກ້າກິນນະ ຖາມເພິ່ນຫຼາຍ ເພິ່ນບໍ່ກ້າກິນນະ ໃຫ້ນ້ອງກິນອັນຕຳຊະ. ນີ້ທຸກຄົນ ຈິໄດ້ປູນາເນາະ ໂຕກະປູນາ ຊິເອົາມາຂົ້ວໄວ້ໃສ່ຕຳ ໃສ່ຕຳໝາກຕອງຫັ້ນນະ. ໝາກຕອງຢູ່ຫຼັງເຮືອນກໍເປັນຫຼາຍໆ ໝາກຕອງເຂົາເຈົ້າດອກ ແມ່ນກະຕອງ ໝາກຕອງເຮົາ ແຕ່ວ່າມັນຢູ່ຟາກເຮົາເນາະ ໝາກຕອງພັນນີ້ເດ້. ອັນ ຕິກຊື້ນີ້ໂລໜຶ່ງ 35 ພັນ ກໍເປັນຕາຊື້ຢູ່ເດ້ທຸກຄົນ. ຂະໜາດໂຕປູນະ ເອີ ບໍ່ແມ່ນໂຕຫອຍນະ ໂລໜຶ່ງ 50 ພັນ. ປູໂຕອັນນີ້ ຄັນເຂົາເຈົ້າເອົາມາຂາຍຢູ່ຕະຫຼາດອີ່ຫຍັງນີ້ ຕ້ອງແພງກວ່ານີ້. ອັນນີ້ແມ່ນອັນ ສັ່ງເຂົາເຈົ້າເນາະ ສັ່ງເຂົາເຈົ້າໄປທີ່ໄປເກັບມາລະ ຊື້ນຳເຂົາເຈົ້າຕໍ່ຊີ້ນະ ຈຶ່ງໄດ້ໂລໜຶ່ງ 35 ພັນ. ເອົາໄດ້ລະໝາກເງາະ ເອົາໝາກເງາະ ມັນຍັງບໍ່ສຸກດີເນາະ ໂຕນັ້ນແດງ ບໍ່ແດງເຫຼືອງ. ເຊັກບິນລະ ມາບັດນີ້ສາວໆ ສາວລຸຍຫັ້ນກະເມືອກັບລະທຸກຄົນ ລູກຄ້າກັບລະ ຊິອັນມາຜັດຕໍ່ ມາຂົ້ວຕໍ່ ຂົ້ວອີກະປູນາ. ຈິງໆ ຂົ້ວໃສ່ໃບຂີ້ຫູດນີ້ນະ ຫອມໆ ເຄີຍເຮັດຕອນນັ້ນນະ. ມີສັ່ງມາຊຸດນີ້ຫັ້ນໄດ້ໂຕນ້ອຍຫຼາຍດີເວີຍນີ້ ໂຕນ້ອຍໆກໍມີ. ອມປູຂະໜາດທຸກຄົນ ຫອມກະປູ. ຂົ້ວໃສ່ຈັ່ງຫອມ ຄັນລວກໃສ່ນີ້ບໍ່ຫອມເລີຍ. ອັນນີ້ໃບຂີ້ຫູດ ເອົາໃບຂີ້ຫູດໃສ່. ອຸ້ຍ ເອົ້າ ອັນນີ້ແມ່ນຂະໜໍ ໃສ່ຂະໜໍໄປນຳ ມັນຈຶ່ງໄດ້ແບບນົວໆ ອອກນົວໆແດ່ຊີ້ນະ. ມັນຈຶ່ງແຊບ. ຫອມຂະໜາດທຸກຄົນ ຫອມໃບຂີ້ຫູດ ຫອມກະປູ ແລ້ວກະຍັງມາຫອມຂະໜໍອີກ. ຫິວເຂົ້າເລີຍ ເພາະຕອນນີ້ຫິວເຂົ້າຢູ່. ຫອມບໍ່ທຸກຄົນ ຫອມບໍ່? ຄົນຫຼາຍກໍຂາມັນຫຼຸດເນາະ ຂາກະປູ. ອັນນີ້ເຮົາຂົ້ວໃຫ້ມັນ ໂອ້ ຄິດວ່າຈິກແມ່ນໄໝ້ລະ ໃຫ້ມັນແຫ້ມເນາະ ໃຫ້ນ້ຳມັນແຫ້ງ ແລ້ວກະຖືວ່າໄດ້ລະທຸກຄົນ. ຕອນນີ້ປິດໄຟລະ. ໝໍ້ມັນແຫ້ງແລ້ວ ມັນຄືວ່າເປັນສີໆ ຂາຈະປັບຂາຕັ້ງກ້ອງຢູ່. ນີ້ເຮົາກໍຊິເອົາອອກເລີຍ. ຊິເອົາໄວ້ກະຕ່າກໍເຮັດກະຕ່າ ບໍ່ເປັນຫຍັງດອກເນາະ. ອັນນີ້ຊິເອົາໄວ້ກ່ອງຢູ່ ປະໃຫ້ມັນເຢັນແລ້ວຈຶ່ງຊິໃສ່ກ່ອງໄວ້ຕູ້ເຢັນ ເກັບໄວ້ໄດ້ດົນຢູ່ເດ້ທຸກຄົນ. ມັນບໍ່ຫອມແລ້ວ ມັນຊິກາຍເປັນຂິວແລ້ວ ມັນຊິໄໝ້ໝໍ້. ປັບຂາຕັ້ງກ້ອງ ປັບໄປປັບມາແລ້ວ ກິ່ນຂິວໆເລີ່ມມາ. ໄດ້ຢູ່. ໂອເຄ ນີ້ຈ້າ ແລ້ວໆ ຂົ້ວອີກະປູເຮົາ ຫອມໆ ທຸກຄົນ ຫອມມາກເລີຍ. ດຽວຊິແກະໃຫ້ເບິ່ງກ່ອນ. ອໍ ຍັງຮ້ອນຢູ່ ຍັງຮ້ອນໆຢູ່ເລີຍ. ທາງໃນມັນ ເມື່ອກີ້ຕິກຊີມໄປໂຕໜຶ່ງເນາະ ເພາະວ່າໂຕນ້ອຍໆ ໂຕປະມານນີ້ ສ່ຳນີ້ແຫຼະ ເມື່ອກີ້ນີ້ ມັນຫຼາຍໆ. ເອົ້າ ບໍ່ມີ ເມື່ອກີ້ນີ້ແກະນະ ມັນຫຼາຍແທ້ຫຼາຍວ່າ. ເຮັດໂຕນ້ອຍນະ ຊີມລະ. ແຊບໆ ທຸກຄົນ ຫອມ ຫອມກະປູແຮງ. ໃຫ້ພີ່ຕຳໝາກຕ້ອງໃຫ້ກ່ອນ ຕຳໝາກຕ້ອງກິນ. ມັນຂະໜາດ. ອັນນີ້ຊິຕຳໝາກຕ້ອງ ຫຼືວ່າຕຳກະທ້ອນນະທຸກຄົນ. ແຕ່ແມ່ນໜ່ວຍໃຫຍ່ໆ ເປັນໝາກຕ້ອງພັນເດ້ນີ້. ດຽວໄປປອກເປືອກມັນອອກກ່ອນ. ປອກນີ້ເລີຍຊະ. ຊີ້ນບັກຫຼາຍໆນະ ແຊບ ບໍ່ສົ້ມ ບໍ່ສົ້ມຫຼາຍ ພໍດີກິນ. ຕາຍ ເສຍດາຍຜັກຂະແຍງນະ. ມື້ຫົວແລງນີ້ໄປສົ່ງຕຳ ໄປສົ່ງຕຳລະ ອີ່ແມ່ໂທຫາວ່າລູກຄ້າມາກິນຕຳ. ໂອ້ ບໍ່ທັນໄດ້ຊື້ຜັກ ລະກະເລີຍຟ້າວແວ່ຕະຫຼາດ ໄດ້ຜັກມັດໜຶ່ງ ລະກະໝາກເລັ່ນ ເລັ່ນກະແພງໆ ລະບໍ່ທັນ ລະລືມຜັກຂະແຍງເລີຍ. ໃສ່ຜັກຂະແຍງນີ້ແຮງແຊບ ແຊບທຸກຄົນ. ເຂົ້າກັນຂະໜາດເລີຍ ຄັນໃສ່ຜັກຂະແຍງນະ. ແຕ່ວ່າອັນນີ້ບໍ່ມີກໍບໍ່ໃສ່ ບໍ່ຢາກກິນເຜັດຫຼາຍນະ ທຳມະດາຊະ. ສ່ຫຼາຍແຊບຫຼາຍ. ຖືວ່າໃສ່ສ່ຳນີ້ມັນພໍດີແຊບ. ແລ້ວກະກະປິ. ເຮົາໃສ່ກະປູແລ້ວກະຍັງມາໃສ່ນ້ຳປູອີກເດ້. ໃສ່ນ້ຳປູໄປນຳ ໃສ່ໜ້ອຍໜຶ່ງໃຫ້ມັນຫອມ. ປ້າ ໂຕປູນີ້ມັນຂະໜາດ ປູນາ ຍາມນີ້ເນາະ ກຳລັງມັນແຫຼະ ມັນກຳລັງຕຸ້ຍໆ ຍາມດຳນາ. ຕຳໝາກຕ້ອງນີ້ຕຳງ່າຍໆ ບໍ່ໄດ້ອີ່ຫຍັງຫຼາຍ ຕຳເຄື່ອງສ່ຳນີ້ແຫຼະ ແລ້ວກໍຟັກໝາກຕ້ອງໃສ່. ອັນນີ້ຕຳກິນເອງເດີ້. ເບິ່ງແມ ຊີ້ນມັນບັກຫຼາຍໆ ມີແຕ່ຊິຕຳໃສ່ບັກເຂືອເອົາ. ສັ່ງມະເຂືອມາກໍໄດ້ມະເຂືອອັນແກ່ໆ ຄັນມະເຂືອອ່ອນນີ້ຄັກສຸດ. ເນົ່າບໍ່ອັນນີ້? ຄືຊິກິນຄົນດຽວທຸກຄົນເອີຍ ແມ່ອີ່ແມ່ນອນແລ້ວບໍ່ຈັກ. ແມ່ກໍຊິບໍ່ກິນນຳແຫຼະ. ຕຳໜ້ອຍດຽວແລ້ວພໍ. ຕຳໃສ່ມະເຂືອ ມະເຂືອຢາກແກ່ແລ້ວນະ. ເຂືອອ່ອນແຊບ. ບາງຄົນກໍມັກກິນໃສ່ມະເຂືອ ມະເຂືອອີ່ຫຍັງວະ ເຂືອເຫຼືອງໆຫັ້ນນະ ເຂືອຂື່ນ. ແຕ່ຕິກວ່າໃສ່ມະເຂືອອັນນີ້ແຫຼະແຊບ ມະເຂືອເປາະນີ້ແຫຼະ. ໃສ່ມະເຂືອອັນນີ້ແລ້ວກະຜັກຂະແຍງຄືສຸດຍອດລະ ກະປູ ຫົວຫອຍ. ເວົ້າແລ້ວນ້ຳລາຍແຕກແລ້ວ. ມັນແກ່ ມັນສັບຈົນຊິບໍ່ຂາດ. ແລ້ວກໍປາແດກເນາະ. ປາແດກກໍຊິເບິດລະ ຊິໄດ້ສັ່ງອີກແລ້ວນີ້ນະ. ນີ້ເລີຍຈ້າ. ແລ້ວເນີໄດ້ນີ້ນະທຸກຄົນ ຊິມລົດຊາດພໍດີແລ້ວກໍໄດ້ເລີຍ ບໍ່ໄດ້ໃສ່ຫຍັງຫຼາຍ. ຄາວນີ້ຜັກຂະແຍງ ຄືຜັກຂະແຍງໃສ່ ພໍດີເລີຍ. ເອົາປູມາໃສ່ກ່ອນ. ເອົາຫົວຫອຍກັບປູນາລົງ ແລ້ວກະຍົວະໜ້ອຍໜຶ່ງ ໃຫ້ນ້ຳມັນຊຶມເຂົ້າປູກັບຫອຍເຮົາ ແລ້ວກະຮຽບຮ້ອຍຈ້າ. ຄັກສຸດ ກິນກາງຄືນ ແຖວຫ້ອງນ້ຳແທ້ໆ. ເອົາໃສ່ທາງໜ້າກ່ອນ ມັນຈຶ່ງງາມເນາະ. ແລ້ວທຸກຄົນ ຕຳໝາກຕອງ ຫຼືວ່າຕຳກະທ້ອນ ໃສ່ຫົວຫອຍ ແລ້ວກະປູນາ. ຕຳໝາກຕອງທຸກຄົນ ອັນນີ້ກິນໄປແດ່ລະ ເຜັດມາກ ຂະໜາດບໍ່ໄດ້ວ່າບໍ່ເຮັດເຜັດເດນີ້ ອີ່ແມ່ກິນໄປໜ້ອຍໜຶ່ງລະ ແລ້ວຈຶ່ງມາກິນ ແຕ່ວ່າບໍ່ທັນໄດ້ຖ່າຍຄລິບ. ເຜັດ ແຊບໆ ທຸກຄົນ ໃສ່ຫົວຫອຍກັບປູນານະ ຕຳໝາກຕອງນະ ເປັນອີ່ຫຍັງທີ່ເຂົ້າກັນແຮງ ແຊບ. ໝາກຕອງບໍ່ສົ້ມ ບໍ່ສົ້ມຫຼາຍ. ມາເດີ ກິນນຳກັນເດີ ລືມເອີ້ນ. ຄັນອັນໃສ່ຜັກຂະແໜງຍັງແຊບກວ່ານັ້ນ. ນັ່ງກິນຜູ້ດຽວເລີຍ 9 ໂມງລະ. ໜ້າໝົດຢູ່ຫວາ? ຄັນໃສ່ຜັກຂະແໜງແລ້ວມັນຊິຫອມຜັກຂະແໜງ ແລ້ວມັນຊິເຮັດໃຫ້ແຊບຂຶ້ນອີກຫັ້ນນະ. ເຜັດ. ປູຊ່ວງນີ້ມັນໆ ປູນາ. ເຜັດ. ປູກັບຫອຍໃສ່ນຳກັນ. ກໍນັ່ງກິນຜູ້ດຽວ ກໍຄືຊິໃຫ້ມັນໝົດໃຫ້ໄດ້ ເສຍດາຍ. ດຽວກິນແລ້ວ ແລ້ວກໍຊິມ້ຽນຮ້ານເນາະ. ຕອນນີ້ກໍບໍ່ມີລູກຄ້າ ນີ້ລູກຄ້າອອກໄປແລ້ວ ຍັງບໍ່ທັນໄດ້ມ້ຽນໂຕະ. ອີ່ພໍ່ອີ່ແມ່ກໍຊິນອນລະ. ພະຍາຍາມມາຖ່າຍຄລິບຢູ່ທຸກຄົນເອີຍ. ບາງມື້ກໍມີລູກຄ້າມາສັ່ງພ້ອມກັນຫັ້ນນະ ເປັນ 10 ຄົກບາດດຽວກໍມີ ທັງຊິມາກິນຢູ່ຮ້ານ ທັງມາຊື້ໜ້າຮ້ານ ທັງສັ່ງໃຫ້ໄປສົ່ງ ມັນລະບໍ່ມີເວລາຊິຖ່າຍນະເນາະ. ອັນນີ້ໄດ້ຂາຕັ້ງກ້ອງແລ້ວກະຄິດວ່າຊິຕັ້ງກ້ອງໄວ້ ຖ້າລູກຄ້າໂທມາຄືເກົ່າຫັ້ນແຫຼະເນາະ ກໍໄດ້ຢຸດ ແຕ່ກໍໜ້າຈະໄດ້ຢູ່ດອກ. ຊິຕັ້ງກ້ອງໄວ້ແລ້ວກໍຕຳ ເພາະບໍ່ມີເວລາເຮັດຄລິບລະ ເດືອນນີ້ຫັ້ນນະ ຕິດກັບບໍ່ໄດ້ເງິນເລີຍ ຖອນເງິນບໍ່ໄດ້ເນາະ. ໂອ້ຍ ເຜັດຕອນນີ້ນະ ເຜັດແຮງອີກ. ຕອນນີ້ງຽບໆ ເປັນເວລາ 9 ໂມງ 9 ໂມງປາຍແລ້ວ. ເອົາ ລາໄປກ່ອນເດີທຸກຄົນ ເຈີກັນໃນຄລິບວິດີໂອໜ້າເດີ. ຈັ່ງໃດກໍຝາກທຸກຄົນກົດຕິດຕາມ ກົດໄລ ຊ່ອງຕິກສາວລາວລ່ອງຊານແດ່ເດີ. ຊ່ວຍຊັບພອດຜູ້ຍິງຄົນນີ້ໄດ້ໄໝຄະ? ຢ່າຟ້າວລືມກັນເດີທຸກຄົນ ຊິພະຍາຍາມມາຖ່າຍຄລິບໃຫ້ເບິ່ງເດີ. ບາຍບາຍ.